ອາຈານນະ. ໄປ ໄປ ຍ່າງໄປ. ໂອ້ ໜ້າລິງເດ້ເນາະນີ້ເນາະ ຊຸມພໍ່ມາຕ້ອນຮັບດີເດ້. ສະບາຍດີທຸກຄົນ ມາພົບກັບຊ່ອງດວງພາທ່ຽວ. ຕອນນີ້ເຮົາຢູ່ເມືອງໄຊພູທອງ ແຂວງສະຫວັນນະເຂດ. ແລະ ກຳລັງເດີນທາງໄປເມືອງຈຳພອນ ຈະພາທ່ານຜູ້ຊົມໄປດົງລີງ ເຊິ່ງດົງລີງມີລີງຫຼາຍກວ່າ 1000 ໂຕ. ດົງລີງຕັ້ງຢູ່ບ້ານດົງເມືອງ ເມືອງຈຳພອນ ແຂວງສະຫວັນນະເຂດ ເຊິ່ງຫ່າງຈາກໂຕສະຫວັນນະເຂດ ຫຼື ໂຕແຂວງປະມານ 67 ກິໂລ. ມາຮອດເມືອງຈຳພອນແລ້ວ ໄດ້ຂີ່ລົດໄປອີກປະມານ 18 ກິໂລ. ສະພາບເສັ້ນທາງງາມຫຼາຍ, ບໍ່ມີພູ ແລະ ບໍ່ມີໂຄ້ງ. ທາງສອງຂ້າງຈະເປັນທົ່ງນາທີ່ຮາບພຽງດີ ແລະ ມີຕົ້ນຕານຕາມແຄມທາງ. ທີ່ອ່າງເກັບນ້ຳຊຸຍ ກັບບັນຍາກາດດີໆ ມີລົມພັດເຢັນໆ. ອ່າງເກັບນ້ຳຊຸຍມີຄວາມກວ້າງປະມານ 900 ປາຍເຮັກຕາ, ເຊິ່ງປະຊາຊົນແຖວນີ້ມັກເອີ້ນກັນວ່າທະເລລາວ. ອັນນີ້ຫອຍຫຍັງນີ້? ປາກວາງ. ຮະ? ຫອຍປັງ. ເປັນຄັ້ງແລກທີ່ໄດ້ກິນຫອຍປັງມື້ນີ້. ຕອນນີ້ເຮົາກໍມາຮອດດົງລີງແລ້ວ. ພໍແຕ່ມາຮອດດົງລີງ, ລົດຍັງບໍ່ທັນຈອດ, ລີງກໍອອກມາຮັບຕ້ອນທັນທີ. ເຈົ້າ. ມັນ ເຄຍມັນບໍ່? ມັນບໍ່ໂດນມາໃສ່ເຮົາອະ. ມັນບໍ່ຂູດອະ. ໂອ້ຍ ຢ້ານເດ້. ເອົາເຄື່ອງໄວ້ດີໆ. ໄປ ຂ້ອຍບໍ່ລົງ ຂ້ອຍ ບໍ່ຟ້າວລົງເດີ. ປິດປະຕູໄວ້ ຂ້ອຍບໍ່ລົງເດີ ຂ້ອຍນະ. ເອົາໄປນຳເລີຍ ເອົາໄປນຳເລີຍ. ເບິ່ງເດີ ນີ້ໆໆ ຕົວນ້ອຍກໍລົງມາ. ນີ້ໃຫ້ເກັບໝາກກ້ວຍ. ຕົວນ້ອຍ ບໍ່ ຂ້ອຍບໍ່ລົງເດ້. ດົງລີງຮອດແລ້ວ. ເຊິ່ງເຮືອນທີ່ຕັ້ງຢູ່ບໍລິເວນນີ້ຕ້ອງເຮັດຮົ້ວເປັນຕາໜ່າງເຫຼັກ ເພື່ອບໍ່ໃຫ້ລີງເຂົ້າໄປໃນເຮືອນ. ຖ້າບໍ່ເຮັດຮົ້ວ, ລີງຈະເຂົ້າໄປໃນເຮືອນ ເພື່ອຊອກອາຫານການກິນຕ່າງໆຢູ່ໃນເຮືອນທີ່ມັນສາມາດກິນໄດ້. ຊື້ກ້ວຍເດ້. ຫວີເທົ່າໃດ? ເອົາພຸ້ນລະຫວີ. ຂອງຂ້ອຍຈ່າຍໝົດແລ້ວນະ. 6000 ແລ້ວຕອນນີ້. ບໍ່ລັກເຄື່ອງຕິລີງນີ້. ຈັບມັນດີໆເດີ ຈັບເດີ ກ້ອງເຈົ້າເດີ ບໍ່ຢາກຂຶ້ນໄປໃໝ່ເດີ. ດວງມັນມາທາງຫົວ. ໄດ້ພີ່ແຊງ ໄດ້ ໄດ້. ໂອ້ຍ. ອາຈານນະ. ໄປ ໄປ ຍ່າງໄປ ຍ່າຢ້ານແມ່. ປະຫວັດຄວາມເປັນມາຂອງດົງລີງ ອີງຕາມການບອກເລົ່າຂອງປະຊາຊົນພາຍໃນບ້ານ ໄດ້ກ່າວວ່າ ດົງລີງມີມາຕັ້ງແຕ່ດົນນານແລ້ວ, ຕັ້ງແຕ່ເຊັ່ນພໍ່ເຊັ່ນແມ່ ແລະ ຍັງເປັນສະຖານທີ່ສັກສິດ ພ້ອມທັງວາງກົດລະບຽບໃນການອະນຸລັກປ່າ ແລະ ຕົ້ນໄມ້ໃຫຍ່ໃຫ້ອຸດົມສົມບູນໄປຕະຫຼອດ. ມາຢູ່ນີ້ດົນແລ້ວຫວາ ຫຼືຈັ່ງໃດ? ແຕ່ພໍ່ແຕ່ແມ່ ເຊັ່ນພໍ່ເຊັ່ນແມ່ພຸ້ນບໍ່? ແຕ່ພໍ່ແຕ່ແມ່ໄດ້ມາ. ພໍຮູ້ວ່າລີງມີປະມານຈັກໂຕຢູ່ໃນນີ້? ປະມານ ພັນ 1,000. ແລະ ຖ້າວ່າບໍ່ມີນັກທ່ອງທ່ຽວມາຫາມັນນີ້ ມັນຊອກກິນເອງບໍ່ ຫຼືມັນກິນແນວໃດ? ມີແຕ່ແຂກແລ້ວມາເກືອ. ແຕ່ລະມື້ບໍ່ຂາດດອກ ລົດຈອກ ລົດຈັກ ລົດ ມັນເທົ່າໃດຊຸດແລ້ວມາ ພວກແຂກມາ. ມັນມາ ມັນດື້ບໍ່? ມັນຈັບໂທລະສັບ ມັນຈັບຫຍັງ ຫຍັງບໍ່? ບໍ່ສູ້ດອກ ສູ້ເຫັນເຮົາຢ້ານວ່າຢູ່ຊື່. ຢ້ານວ່າຢູ່ຊື່ ຢ້ານມັນກັດ ມັນຈັບຫັ້ນແຫຼະ. ຄົນນີ້ຈະຢ້ານມັນກັດບໍ່? ບໍ່ກັດດອກ. ບໍ່ກັດຫວາ? ບໍ່ເຮັດຫຍັງດອກ ເຮົານະ ໄປ ເອົາໄປໃນແຮງຫຼາຍ ແຮງຫຼາຍບໍ່? ໂອເຄ ເຈົ້າ ສະບາຍດີ. ມື້ນີ້ນຳເພິ່ນມາທ່ຽວຢູ່ດົງລີງເນາະ ຢູ່ເມືອງຈຳພອນ ແຂວງສະຫວັນນະເຂດ ເປັນແຫຼ່ງທ່ອງທ່ຽວໜຶ່ງເນາະ ເປັນປ່າສະຫງວນ. ສຳລັບປ່າສະຫງວນແຫ່ງນີ້ແມ່ນ ລວມທັງໝົດແມ່ນ 23 ເຮັກຕາເນາະ. ຢູ່ຟາກນັ້ນທີ່ວ່າເຮົາຈະຍ່າງເຂົ້າໄປທາງໃນພຸ້ນ ມັນຈະຕິດກັບສາຍເຊຈຳພອນເຈົ້າ. ສຳລັບຢູ່ບ່ອນຂ້າພະເຈົ້າຢືນນີ້ແມ່ນ ຢູ່ເປັນຫ້ອງ ເປັນຫ້ອງນ້ຳ ເປັນອ່າງນ້ຳເຈົ້າ. ເຮົາກຳລັງເຂົ້າໄປໃນປ່າດົງລີງເນາະ ຊຶ່ງຈະມີລີງປະມານ 1,000 ກວ່າໂຕຢູ່ໃນນີ້. ພວກໂຕໃຫຍ່ນີ້ມັນໄລ່ກັດຕະຫຼອດນະ ໂຕນ້ອຍນີ້ຈົນບໍ່ໄດ້ກິນ. ເປັນຕາແພງແມ່ ໂຕນ້ອຍໆ ລູກ ອຸ້ມລູກອອກມາ ເປັນຕາແພງນະ. ນີ້ອຸ້ມລູກຢູ່ນະ ເປັນຕາແພງຄືຄົນນີ້ນະ. ແມ່ນແຫຼະ ເຂົາເຈົ້າເອົາປືນຍິງນະ ບໍ່ ຂ້ອຍນີ້ຈົນຍອມເລີຍ. ທີ່ຕົ້ນນັ້ນ ນີ້ ໂຕໃຫຍ່ມັນໄລ່ຕະຫຼອດນະ. ເຮີ້ຍ ນີ້ ບໍ່ ເອົາເຄື່ອງດຽວໄໝ? ເຄື່ອງດຽວຫວາ? ບ່ອນນີ້ຈະເປັນບ່ອນເຮືອນລີງ ເວລາຝົນຕົກມັນຈະເຂົ້າມານອນຢູ່ນີ້. ເຈົ້າບໍ່ຢ້ານມັນກັດຫວາ? ບໍ່ກັດ ມັນຈັບຄ່ອຍໆ ອັນ ໂຕນີ້ໃຫຍ່ເນາະ. ໂອ້ ຫົວໜ້າລີງເດ້ເນາະນີ້ເນາະ. ຊຸມພໍມາຕ້ອນຮັບດີເດ້. ເອີຍ ຫົວນີ້ຄືຢູ່ ຫົວນີ້ນະ. ເອີຍ ໄອ້ເຍີມາຍັດນີ້ນະ. ບໍ່ໄວ ບໍ່ໄວເທົ່າເຮົາດອກເຈົ້ານະ. ມີແນວເປັນໄປໂລດ ແຕ່ສ້າງມາເຮັດວັດນີ້ກໍຕາຍເດ້ ຕີລີງນີ້. ຍິງລີງບໍ່? ຍິງລີງ ຍິງລີງ. ດຽວຈອດນີ້ ກຳແພງໂຈເອ ລົງພູເກືອມານະ ໂຍນອັນນີ້ໄດ້ໄໝ? ມາພີ້ໄດ້ ມາພີ້ໄດ້. ເອົາ ຈັບເອົາໂລດ ບໍ່ຕ້ອງແກງມັນກໍໄດ້ ເອົາໂຍນໃສ່ ມັນກໍຈັບເອົາ ຈັບເອົາ ເອົານີ້ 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 ຕົວນີ້ ມັນກໍຈັບຄືຜູ້ຄົນນີ້ນະ. ໃຜມາບໍ່ເຮັດຫຍັງ ມັນຕີດຽວ ມັນຍາກ ມັນຕີດຽວ. ເຈົ້າ ຄລິບນີ້ກໍຈົບພຽງເທົ່ານີ້. ຂໍຂອບໃຈສຳລັບທຸກໆຄົນທີ່ເຂົ້າມາເບິ່ງວິດີໂອນີ້ຕັ້ງແຕ່ຕົ້ນຈົນຈົບ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.